ແລ້ວ. ໂອ້ ໄວເນາະ. ໂດຍ. ບໍ່ໄດ້ຕໍ່ແຖວແຕ່ພຸ້ນບໍ່? ຕໍ່. ໂອ້ ມັນໄປລັດແຖວເຂົາເຈົ້າບໍ່ ນ້ອງບອງ? ຕາຍແລ້ວ ອັນນີ້ ແລ້ວໃສ່ບາດ ເຫັນນ້ອງອາຕິລິກ ແຕ່ວ່າເຫັນບໍ່ເບິດ ນ້ອງເດີມບໍ່ເຫັນ ພີ່ນ້ອງເອີຍ. ເນາະ ບໍ່ເຫັນຕອນຍໍຊ້ຳເນາະ ບ່າວຕູນຍັງຄາລົມວຽກຢູ່. ເອົາ ມາໃສ່ບາດກະສາທຸ ສາທຸບຸນ. ພຸ້ນ ບ່າວວົງຢູ່ເບື້ອງພຸ້ນ. ເອົາ ບັດນີ້ກໍຂໍໃຫ້ມີຄວາມສຸກທັງສອງເດີ. ໂດຍ. ໄດ້ໃສ່ບາດຢາດນ້ຳແລ້ວ ກໍຂໍໃຫ້ມີຄວາມສຸກທັງສອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ. ໃຫ້ລ່ຳໃຫ້ລວຍທັງສອງຄົນເລີຍ. ໂອເຄ ມາ ຊິຈັບພາບພີ່ນ້ອງເອີຍ ຈັບພາບສອງນ້ອງ. ປາດ ພີ່ນ້ອງເນາະ ມາເປີດພາບທີ່ບ້ານໜອງກັນ ພີ່ນ້ອງເອີຍ ທີ່ວັດພູຫີນຄຳ ພີ່ນ້ອງເນາະ. ນີ້ທາງຫຼັງບ່າວຕູນກໍຄືວັດໃຫຍ່ໆ ພີ່ນ້ອງເນາະ ນີ້ ວັດໃຫຍ່ໆເລີຍ ພີ່ນ້ອງເນາະ. ບ່າວຕູນມາມື້ນີ້ກໍບໍ່ໄດ້ມາໃສ່ບາດເນາະ ກໍຄືມາຈັບພາບບັນຍາກາດ ແລ້ວກໍມາເບິ່ງວ່າ ນ້ອງໆ ເຂົາເຈົ້າໄດ້ມາໃສ່ບາດບໍ່ເນາະ ກໍຄືນ້ອງຫານ ນ້ອງສາລີ ນ້ອງເດີມ ນ້ອງບອງ ຫຼືວ່ານ້ອງກະເດີຍ ພີ່ນ້ອງເອີຍ ທີ່ຢູ່ໃນເຂດໃກ້ຊິດໃກ້ຄຽງນີ້ແຫຼະ. ຢາກມາເບິ່ງວ່າເຂົາເຈົ້າໄດ້ມາຫຼືບໍ່ ແລ້ວກໍທີ່ສຳຄັນ ບ່າວຕູນກໍຢາກມາຈັບພາບບັນຍາກາດ ທາງຊາວບ້ານເຂົາເຈົ້າມາໃສ່ບາດນີ້ແຫຼະ ພີ່ນ້ອງເນາະ. ເຊິ່ງບ່າວຕູນເອງກໍເປັນຄົນເຮັດບຸນ ກໍຄືເປັນສາຍບຸນນີ້ແຫຼະ ມັກຊ່ວຍເຫຼືອຄົນອື່ນ ແຕ່ວ່າບໍ່ເຄີຍໃສ່ບາດ ບໍ່ເຄີຍເຂົ້າວັດໃສ່ບາດ ເຄີຍຢູ່ຄັ້ງໜຶ່ງເທື່ອໜຶ່ງ ພີ່ນ້ອງເນາະ ບ່າວຕູນເຄີຍໃສ່ບາດ ພີ່ນ້ອງ. ແຕ່ວ່າມື້ນີ້ມາເບິ່ງນຳກັນວ່າຈະທັນຫຼືບໍ່ ບ່າວຕູນໃສ່ບາດ ແຕ່ວ່າໄດ້ກຽມມາແລ້ວ ພີ່ນ້ອງເນາະ ໄດ້ກຽມເຄື່ອງໃສ່ບາດມາແລ້ວ. ແຕ່ວ່າການແຕ່ງຕົວອາດຈະບໍ່ເຂົ້າກັບສະຖານທີ່ ກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ມັນບໍ່ທ່ວງບໍ່ທັນ ບ່າວຕູນຕື່ນມາປຸບ ອາບນ້ຳ ນຸ່ງຊົງນຸ່ງເສື້ອມາເລີຍ. ເພາະວ່າຖາມບ່າວວົງວ່າແຕ່ງຕົວແບບນີ້ໄດ້ບໍ່ ເພິ່ນວ່າໄດ້ ບໍ່ເປັນຫຍັງ ເພິ່ນວ່າ. ໂອເຄ ໄປພີ່ນ້ອງເອີຍ ໄປຈັບພາບເບິ່ງບັນຍາກາດວ່າເປັນແນວໃດແດ່ພີ່ນ້ອງເນາະ. ກະນັບແຕ່ນີ້ຕໍ່ໄປພຸ້ນແຫຼະ ຮອດ 7-8 ໂມງພຸ້ນແຫຼະ 9 ໂມງພຸ້ນແຫຼະ. ໄປພີ່ນ້ອງເອີຍ. ນີ້ຊາວບ້ານກໍກຳລັງມາພີ່ນ້ອງເອີຍ. ໂອ້ ບໍ່ວ່າຈະຢູ່ ນ້ອງບອງ ໄປໃສນະ? ໂອ້ ແມ່ນຫຍັງນີ້? ຂະໜົມ. ທັກທາຍກ້ອງກ່ອນໄໝ? ໂດຍ ສະບາຍ ດີ. ແປັບໆ ພົບແລ້ວພີ່ນ້ອງເອີຍ. ຄົນໜຶ່ງຄືນ້ອງບອງ ຈັກໜ້ອຍບາງເທື່ອເຫັນນ້ອງເດີມ ນ້ອງອັນນີ້ແຫຼະ ມາ. ໂດຍ ສະບາຍດີເດີອ້າຍຕູນ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ມື້ນີ້ມາໃສ່ບາດ ເຊີນຊວນພໍ່ແມ່ພີ່ນ້ອງມາໃສ່ບາດນຳກັນແດ່. ໂດຍ ມາເດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ມາໃສ່ບາດ ແລ້ວກໍມາເອົາບຸນນຳກັນເດີ. ໃສ່ບາດເອົາບຸນນຳກັນ ບາງເທື່ອໄດ້ເຮືອນຄືນ້ອງບອງເດີພີ່ນ້ອງເອີຍ. ມາເດີ ຜູ້ໃດຢາກມາ. ແປັບໜຶ່ງກ່ອນ ຊິຈັບພາບນິ້ງນ້ອງບອງກ່ອນພີ່ນ້ອງເອີຍ. ເພາະວ່າຊິ ຄືໃສ່ເກີບນັ້ນກໍໄດ້ຄືກັນບໍ່? ນີ້ເກີບນ້ອງບອງພີ່ນ້ອງເອີຍ ໄດ້ຄືກັນບໍ່? ບໍ່ຮູ້. ໂອເຄ ດຽວຈັກໜ້ອຍໃສ່ແລ້ວກໍໄປຫາຈັບພາບງາມໆແຖວນີ້ ຮູບນ້ອງບອງ ໄປຫາຖ່າຍຮູບຈັກໜ້ອຍ. ໂອເຄ ພີ່ນ້ອງເນາະ ກໍນ້ອງບອງເພິ່ນຊິໄປຊື້ຂະໜົມ. ນ້ອງບອງເພິ່ນຊິຊື້ຂະໜົມ ເພິ່ນວ່າເພິ່ນລືມຊື້ຂະໜົມ. ດຽວບ່າວຕູນກໍຊິເລາະຖ່າຍເຂດນີ້ແຫຼະ. ຈັກໜ້ອຍນ້ອງເພິ່ນມາກໍຊິຈັບພາບບັນຍາກາດນ້ອງເພິ່ນໃສ່ບາດ ພີ່ນ້ອງເອີຍ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ນີ້ກະກຳລັງທະຍອຍມານີ້ ຍັງບໍ່ແລ້ວເທື່ອພີ່ນ້ອງເອີຍ. ຄົນມາຫຼາຍໆ ຊິວ່າຢູ່ວັດອັນນີ້ນີ້ ເພາະວ່າຢູ່ນີ້ເພິ່ນເອີ້ນວ່າເປັນເຂດ 6 ເປັນເຂດ 6 ຂອງເມືອງທ່າແຕງພີ່ນ້ອງເອີຍ. ຄົນກໍມາຫຼາຍໆ ນັບແຕ່ບ້ານໜອງກັນ ບ້ານອາຫັງ ບ້ານຫ້ວຍດຳ ບ້ານທົ່ງຫວາຍ ບ້ານດອນຊາ ມານີ້ເບິດເລີຍ. ປາດ ເຕັມເລີຍນີ້ພີ່ນ້ອງ ບັນຍາກາດ. ໂອເຄ ໄປພີ່ນ້ອງເອີຍ ເວລາຍ້າຍຫ້າງ ໄປພຸ້ນເລີຍ. ເຕັມພີ່ນ້ອງເອີຍ ນີ້ກະຄົນມາຫຼາຍຢູ່ ນີ້ ໂອ້ຍເນາະ ບັນຍາກາດກະປະມານນີ້ແຫຼະພີ່ນ້ອງເອີຍ ນີ້. ໂອ້ ເຫັນແລ້ວ ທາງດ້ານພຸດທະສາສະໜາ ຢູ່ນີ້ອີກຂັ້ນໜຶ່ງພີ່ນ້ອງເອີຍ. ສະບາຍດີເດີ ມາຫຼາຍເນາະ. ຢູ່ນີ້ກະອີກຂັ້ນໜຶ່ງພີ່ນ້ອງເນາະ ກະບ່ອນກະເອີ້ນວ່າບ່ອນນັ່ງ ສ່ວນຫຼາຍກະຍາດໂຍມມານັ່ງຢູ່ເຂດນີ້ພີ່ນ້ອງເນາະ ປະມານນີ້. ຊິເຂົ້າໄປຖ່າຍຢູ່ໃນກະບໍ່ໄດ້ພີ່ນ້ອງ ມີແຕ່ຖ່າຍທາງຫຼັງເອົາ. ບຸນເຂົ້າຈີ່ເນາະ ເດືອນສາມ ຊ້າງສີ່ມ້າກະຄືຂຶ້ນເຮືອນໃໝ່ ປຸກເຮືອນໃໝ່ນີ້ແຫຼະເນາະ. ອັນນີ້ກະຈະເປັນຂອງຄາລະວາດເນາະ ຮີດຜົວຄອງເມຍເນາະ. ອັນນີ້ກະຫຼາຍ ອັນນີ້ກະບໍ່ສາມາດຈະເລົ່າໄດ້. ຈັ່ງຊັ້ນແລ້ວ ບຸນວາລະນີ້ຄືວ່າໃນບຸນ ເປັນບຸນສຸດທ້າຍຂອງປີກະແມ່ນເນາະ. ບຸນສຸດທ້າຍຂອງພະສົງສາມະເນນທີ່ຈຳພັນສາໄດ້ໜຶ່ງພັນສາ ກະຄືຄົບໄຕມາດ 4 ເດືອນ. ສ່ວນກຸສົນທັງຫຼາຍທີ່ພວກເຮົາໄດ້ເຮັດ ກະຢາກອຸທິດໄປຫາພໍ່ແມ່ ບິດາມານດາຜູ້ທີ່ລົ້ມຫາຍຕາຍຈາກ ຫຼືວ່າເພື່ອນມິດສະຫາຍສັບພະສັດທັງຫຼາຍເນາະ. ຈັ່ງຊັ້ນແຫຼະ ອັນນີ້ກະຖືວ່າຂໍອະນຸໂມທະນາຍົກມືສາທຸການນຳລູກຫຼານ ຊິເວົ້າຊິປາກຊິວ່າຊິຈານຳເພິ່ນ ກະມີແຕ່ວ່າເຮົາມາທາງພຸດທະສາສະໜາ ເຮົາມີການຕັກບາດຢາດໂລກ ເນາະ. ພີ່ນ້ອງເອີຍ ນ້ອງກະເດີຍກະມາອີກ ນ້ອງກະເດີຍຢູ່ກາງພຸ້ນນະ ອ່ານເນາະ ນີ້ໆໆ ທີ່ມີຈິດໃຈໃສ່ສັດທາຖວາຍ ນ້ອງກະເດີຍກະມາ ພີ່ນ້ອງເອີຍ ເນາະ ຫຼືປັດໄຈຕ່າງໆເນາະ. ອັນນີ້ກະຂໍອ່ານລາຍຊື່ໜຶ່ງເນາະ ອັນນີ້ຂໍອະນຸໂມທະນານຳຄອບຄົວເຈ້ປານ ຫຼືວ່າຄອບຄົວທ່ານມິນເນາະ ພ້ອມດ້ວຍລູກແລະຫຼານຂອງເພິ່ນທີ່ໄດ້ ໂດຍໆ ໄດ້ແລ້ວ ພໍດີແລ້ວທີ່ໄດ້ຫຍັງກະຢ່າເດີ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບ່າວຕູນກະຊິຈັບເປັນໄລຍະໆເອົາເນາະ ຊິຈັບເປັນພາບ ເປັນຊັອດເປັນຊັອດ ພີ່ນ້ອງເອີຍ. ຈະບໍ່ໄດ້ຈັບຕໍ່ເນື່ອງເລີຍ ມັນຊິຍືດຍາວ ເພາະວ່າການໃສ່ບາດມັນບໍ່ແມ່ນແຕ່ຊົ່ວໂມງດຽວ 1 ຊົ່ວໂມງ 2-3 ຊົ່ວໂມງບໍ່ໄດ້ ພີ່ນ້ອງເອີຍ. ເອົາມາອີກແລ້ວ ແກ້ວແກ່ນສັດທານີ້ກຳລັງກົມວັບກົມວັບຢູ່ນີ້. ນີ້ພີ່ນ້ອງເອີຍ ເນາະ ໂດຍໆ ມານີ້ຄັກໆພຸ້ນ. ອັນນີ້ນີ້ເຂດນີ້ນີ້ແບບແຖວນອກແຖວນານີ້ ແຖວນອກນີ້ ຫຍອກພີ່ນ້ອງເອີຍ ຫຍອກນ້ອງນີ້ ນ້ອງຮັກນີ້ ເຄີຍເຕະບານນຳກັນແຕ່ກີ້ ບ່າວຕູນຍັງເຕະບານແຕ່ກີ້. ພີ່ນ້ອງເນາະ ຕອນນີ້ກະຄູບາກຳລັງລັດຕະນະສິນ ພີ່ນ້ອງເອີຍ ທາງຍາດໂຍມກະພາກັນພະນົມມື ພະນົມມືຂໍພອນວ່າຊັ້ນຊະ ນີ້ເນາະ. ຂະຍະວະຫັງ ຕອນນີ້ກະກຳລັງ ສັງຄະຕັງໂຫຕຸ ຍໍຂັນຢູ່ພີ່ນ້ອງເອີຍ. ທານັງເມ ພຸ້ນນ້ອງບອງພີ່ນ້ອງ ປະລິສຸດທັງ ປາດ ແຕ່ງຕົວ ອາສາວະ ຂະຍະວະຫັງ ນິບພານັງ ສັງຄະຕັງໂຫຕຸ ສາທຸ ພວກຂ້ານ້ອຍທັງຫຼາຍ ຍິນດີໃນທານ ການຖວາຍຂອງ ຊຶ່ງອາຫານ ແລະ ບິນທະບາດ ໃນງານບຸນອອກພັນສາ ຂໍໃຫ້ສຳເລັດ ແລະ ໝົດສິ້ນໄປ ແຫ່ງອາສະວະ ກອງກິເລດ ເຄື່ອງດອງສັນດານ ຫາຕຸ ອະມະຫາກັງ ທີຄາລະຕັງ ຫິຕາຍະ ຈົ່ງຮັບ ເຊິ່ງເຂົ້າບິນທະບາດ ພ້ອມທັງພັດຕາຫານ ກອງອັດຖະ ຕົ້ນກະລະພຶກ. ພາກັນລົງແລ້ວພີ່ນ້ອງເອີຍເນາະ ກໍຄືຊິແລ້ວແຫຼະເນາະ ບ່າວຕູນກໍບໍ່ຄ່ອຍເຂົ້າໃຈຄືກັນ ພາກັນລົງແລ້ວ ໄປພີ່ນ້ອງເອີຍ. ຕອນນີ້ກໍພຸ້ນພີ່ນ້ອງເອີຍ ກຳລັງຕໍ່ແຖວຢູ່ ຕໍ່ແຖວໃສ່ບາດຢູ່ພີ່ນ້ອງເອີຍ. ນີ້ ບ່ອນໃສ່ບາດມັນຢູ່ເທິງພຸ້ນລະເນາະ. ຕໍ່ແຖວແຕ່ພຸ້ນ ຍາດໂຍມມາຕໍ່ແຖວ. ໂອ້ຍ ຮ້ອນກໍຮ້ອນພີ່ນ້ອງເອີຍ. ເບິ່ງຊົງແດ່ ນັ້ນແຫຼະ ແຕ່ວ່າຍັງບໍ່ເຫັນນ້ອງບອງເທື່ອພີ່ນ້ອງເອີຍ. ນ້ອງບອງ ນ້ອງກະເດີຍຍັງບໍ່ເຫັນ ຄົນຫຼາຍ ຍາກລະຊິເຫັນ. ດຽວບ່າວຕູນຊອກເບິ່ງຈັກໜ່ອຍວ່າຢູ່ໃສ ຢູ່ໃສພີ່ນ້ອງເອີຍ. ພີ່ນ້ອງເອີຍ ຊົງຊິຮ້ອນເນາະ. ຄືຊິຮ້ອນແຮງຢູ່. ນີ້ ໂອ້ ເອົາ ພີ່ນ້ອງເອີຍ ຊິຖ່າຍຈ້ຳໆນີ້. ໂອ້ ນີ້ ສະບາຍດີເດີ. ປາດ ສະມະຍາວແທ້ເນາະ ແຖວນີ້ກໍໄດ້. ສະບາຍດີເດີຫົວໜ້າເດີ. ຍາວພຸ້ນ ຈົນຊິຮອດພຸ້ນ ແຄມທາງພຸ້ນແຫຼະເນາະ. ພຸ້ນ ປາດ ປາດ ມາຄືກັນບໍ່ນີ້? ອ້າວ ທັກທາຍກ້ອງແດ່. ໂອ້ ນ້ອງອາຕິເລັກກໍມາໃສ່ບາດຄືກັນພີ່ນ້ອງເອີຍເນາະ. ທັກທາຍສະບາຍດີກ້ອງເດີ. ເອົາ ສະບາຍດີບ່າວຕູນ ໂດຍ ສະບາຍດີ FC ທຸກທ່ານ ສະບາຍດີ ຫຼືຄົນໃນລາວ ແລະ ຕ່າງປະເທດ ແລະ ຄົນໃນບ້ານ ກໍຂໍສະຫວັດດີ ສະບາຍດີເດີ. ໂດຍ ມາກັບຜູ້ໃດນະ? ມາກັບພວກພີ່ອ້າຍ. ໂອ້ ມາ ຂີ່ລົດໃຫຍ່ມາ. ໂດຍ. ໃສ່ແລ້ວບາດ? ໃສ່ແລ້ວ. ເນາະ ໃສ່ແລ້ວຊິໄປໃສນີ້? ຊິໄປນຳ. ເສຍໃຈນຳເດີ ເລື່ອງແມ່ເດີ. ນ້າບ່າວກໍບໍ່ທັນຊ້ຳ ບໍ່ໄດ້ໄປຊ້ຳ. ດຽວຖ້າມີເວລາມີໂອກາດຊິໄດ້ໄປຢ້ຽມຢາມເດີ. ໂດຍ ເສຍໃຈນຳ. ໃສ່ບຸນເຮັດ ໃສ່ບາດ ເອົາບຸນໃສ່ບາດໃຫ້ດວງວິນຍານແມ່. ໄດ້ອະທິຖານຢູ່ບໍ່? ໄດ້. ໃຫ້ຂຶ້ນສະຫວັນຊັ້ນຟ້າເດີ ບໍ່ໃຫ້ເຈັບ ບໍ່ໃຫ້ປວດ ບໍ່ໃຫ້ໄຂ້ແລ້ວບັດນີ້. ລູກມາຫາແລ້ວ ລູກມາໃສ່ບາດໃຫ້ແລ້ວ. ຢ່າ ເອີ້ນວ່າຢ່າຂໍກິນ. ຜີຂໍກິນນີ້ ຄົນເຮົາເຈັບເດ້ເນາະ ສາສະໜາເຮົາເນາະ. ແນວນັ້ນນະ ງຶດຄືກັນ ຜີຂໍກິນ ເຮົາເຈັບເຮົາເປັນເດ້ ແນວນັ້ນເດ້. ຜິດຮີດຜິດຄອງ ໂອ້ຍ ບໍ່ຢາກເວົ້າຫຼາຍພີ່ນ້ອງເອີຍ. ແຕ່ວ່າອັນນີ້ມັນບໍ່ໄດ້ຈຳກັດພີ່ນ້ອງເອີຍ. ເວົ້າເລື່ອງໃສ່ບາດນີ້ເປັນຂອງສາສະໜາພຸດ ແຕ່ວ່າເຮົາສາສະໜາຜີກໍມາໃສ່ໄດ້ຄືກັນ. ໂອເຄ ເອົາ ແນວນັ້ນແຫຼະ. ໂດຍ ຂອບໃຈຫຼາຍໆ. ມາໃໝ່ ພີ່ນ້ອງເອີຍ ນ້ອງອາຕິເລັກເພິ່ນກໍມາຄືກັນ. ນ້ອງເພິ່ນພວມ ແມ່ເພິ່ນເສຍພີ່ນ້ອງເອີຍ. ແມ່ເພິ່ນເສຍຫວ່າງປະມານ 3-4 ມື້ຫວ່າງແລ້ວນີ້ແຫຼະ ແມ່ເພິ່ນເສຍ. ເນາະ ຍັງຊອກນ້ອງບອງ ນ້ອງເດີມ ນ້ອງຫານຍັງບໍ່ເຫັນພີ່ນ້ອງເອີຍ. ຈັກໄປຢູ່ໃສ. ເຫັນນ້ອງບອງແລ້ວພີ່ນ້ອງເອີຍ. ຊອກຈົນເມື່ອຍ. ເອົາ ໂອເຄ ບັດນີ້ກໍມີແຕ່ວ່າຊິຈັບພາບນ້ອງບອງເພິ່ນໃສ່ບາດ ແຕ່ວ່າບໍ່ເຫັນນ້ອງເດີມ ບໍ່ເຫັນນ້ອງກະເດີຍ. ນ້ອງກະເດີຍເຫັນຢູ່ໃນຫ້ອງເມື່ອກີ້ນີ້ ແຕ່ວ່າຕອນນີ້ບໍ່ເຫັນລະພີ່ນ້ອງເອີຍ. ພຸ້ນນ້ອງກະເດີຍພີ່ນ້ອງເອີຍ ມັນເຕ້ຍໆ ບໍ່ຢາກເຫັນແດ່ ວ່າຊິໄປຖ່າຍເບິ່ງ. ບໍ່ເຫັນພີ່ນ້ອງເອີຍ. ໄມນຳນ້ອງບອງເມື່ອກີ້ນີ້ ບໍ່ວ່ານ້ອງບອງເວົ້າເລີຍ. ເຫັນບໍ່ນ້ອງບອງ? ແປັບໆໆ ທັກທາຍກ້ອງກ່ອນ. ນ້ອງໃສ່ບາດພີ່ນ້ອງເອີຍ ນ້ອງກະເດີຍງາມແລ້ວບັດນີ້ນະ. ເອົາ ທັກທາຍກ້ອງໄວ້. ທັກທາຍກ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ ສະບາຍດີ. ໂອ້ ຢືນ ຢືນ ຢືນຫັ້ນ ຊິຖ່າຍ. ງາມຄັກບາດນີ້. ໂອເຄ ໃສ່ແລ້ວລະ. ແລ້ວຄັບ. ໄດ້ຢາດນ້ຳແລ້ວບໍ່? ຍັງ. ໄປຢາດນ້ຳໄປ. ຍັງ. ແລ້ວຈັກໜ້ອຍບໍ່? ໂດຍ ຖ້າເຂົາໃສ່ໝົດແລ້ວຈຶ່ງ ໃສ່ໝົດກ່ອນຊິໄປຢາດ. ໂອເຄ ໂອເຄ ເອົາ ພີ່ນ້ອງເນາະ ກໍນ້ອງບອງ ນ້ອງກະເດີຍ ມາໃສ່ບາດ ເຫັນນ້ອງອາຕິລິກ ແຕ່ວ່າເຫັນບໍ່ເບິດ ນ້ອງເດີມບໍ່ເຫັນ ພີ່ນ້ອງເອີຍ ເນາະ ບໍ່ເຫັນຕອນຍໍຊ້ຳເນາະ ບ່າວຕູນຍັງຄາລົມວຽກຢູ່. ເອົາ ມາໃສ່ບາດກະສາທຸ ສາທຸບຸນນຳເດີ. ໂດຍ. ໃຫ້ເຮືອນໃຫ້ແລ້ວໄວໆ. ໂດຍ. ໃສ່ແລ້ວກໍເມືອພຸ້ນເດີເນາະ ເມືອບ້ານ. ໃຜເຮັດກິນເຮັດຢາກຢູ່ເຮືອນ? ຮະ? ນ້ອງ? ພໍ່. ໂອເຄ ໂອເຄ ເອົາ ຈັ່ງຊັ້ນລະ ມາ ໄມ້ນາບ່າວ ພີ່ນ້ອງເອີຍ. ເຫັນຄົນດັງນ້ອງກະເດີຍມາໃສ່ບາດ. ໂອເຄ ໄປກ່ອນ ໂດຍ. ພຸ້ນ ອຸ້ຍ ນ້ອງບອງ ຈັບພາບນ້ອງບອງ ພີ່ນ້ອງເອີຍ. ເຮັດແລ້ວແລ້ວບໍ່? ແລ້ວ. ໂອ້ ໄວເນາະ. ໂດຍ. ບໍ່ໄດ້ຕໍ່ແຖວແຕ່ພຸ້ນບໍ່? ຕໍ່. ໂອ້ ມັນໄປລັດແຖວເຂົາເຈົ້າບໍ່ ນ້ອງບອງ? ຕາຍແລ້ວ ອັນນີ້ ແລ້ວນີ້ເຮັດຫຍັງຕໍ່ແລ້ວນີ້? ມານັ່ງ. ນັ່ງ. ໂດຍ. ບໍ່ໄດ້ຢາດນ້ຳບໍ່? ນັ່ງຫັ້ນແຫຼະ ແລ້ວກະຈັກໜ້ອຍຈຶ່ງຢາດນ້ຳ. ນັ່ງ ແລ້ວກະໄປຢາດນ້ຳ. ໄປນັ່ງຢູ່ໃນ ໄປນັ່ງເຮັດພິທີ. ເຮັດພິທີ ບໍ່ແມ່ນຕິ ພິທີເຂົາເອີ້ນ. ໂອເຄ ພີ່ນ້ອງເນາະ ກະມີແຕ່ວ່າບ່າວຕູນກະຊິຈັບເປັນໄລຍະໆເອົາ ໃຫ້ນ້ອງບອງເພິ່ນໄປນັ່ງພັກຜ່ອນ ດຽວຈັກໜ້ອຍຢາດນ້ຳກະຊິອັບເດດຕໍ່ ພີ່ນ້ອງເອີຍ. ໂອເຄເນາະ ໃນ ຢູ່ນີ້ກໍມີ ພີ່ນ້ອງເອີຍ ແບບຊາວບ້ານບໍ່ມີບ່ອນນັ່ງ ພີ່ນ້ອງເອີຍ ມານັ່ງມາແກະມາແກະບ່ອນນີ້ແຫຼະ ພີ່ນ້ອງເນາະ. ໂອ້ ເດັກນ້ອຍ ໂອ້ຍ ນີ້ ມານັ່ງຢູ່ເທິງເລີຍ. ມາແຕ່ໃສນີ້ ມາແຕ່ໃສ? ດອນຊາບໍ່ນີ້? ໂອ້ ເນາະ ແນວນີ້ເນາະ ໜ້າຕາຄົນດອນຊາເນາະ. ຢອກພີ່ນ້ອງເອີຍ ອັນນີ້ໝູ່ພີ່ນ້ອງ ອັນນີ້ໝູ່ເຮັດນຳກັນ. ນ້ອງບອງກະກຳລັງນັ່ງ ເອີ້ນວ່ານັ່ງຖ້າ ນັ່ງນີ້ແຫຼະ. ດຽວຈັກໜ້ອຍບ່າວຕູນຊິຖາມເບິ່ງວ່ານ້ອງເພິ່ນໄດ້ຈົກຫຍັງ. ປາໂອ ປາໂອ ປາວົງ ປາໂອ 10,000 ປາວົງ ເລາະເລີຍ ເລາະ ໂອ້ຍ ເລາະເລີຍເນາະ. ໂດຍ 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 ໂດຍ. ແລ້ວກໍຕໍ່ມາອີກ ພໍ່ອອກ ພໍ່ອອກບໍ່ ສິລາເພັດ ໂອ້ຍ ແມ່ອອກປ້າຍ. ຕອນນີ້ກໍນ້ອງບອງກຳລັງເອີ້ນວ່າຊິເຮັດເປັນອັນ ນ້ຳຢາ ລວມທັງໝົດເນາະ ໃນການຕໍ່ຍອດ. ປ້ານ້ອຍເດີອອກ ປາດ ນ້ອງບອງ ບໍ່ໄດ້ ຕອນນີ້ແຫຼະ ມັນຊິອອກມື້ອື່ນນີ້ແຫຼະ. ເອີ້ນວ່າມື້ນີ້ກໍມາຖ່າຍນ້ອງບອງໂດຍສະເພາະເລີຍ ພີ່ນ້ອງເນາະ. ລວມກັນເບິດເນາະ ຕໍ່ຍອດໃນມື້ວັນທີ 7 ເດືອນ 10 ເນາະ ວັນທີ 7 ເດືອນ 7 ເນາະ. ທີ່ເຫັນມາມື້ນີ້ນີ້ມີນ້ອງບອງ ມີນ້ອງກະເດີຍ ນ້ອງອາຕິເລັກ ພີ່ນ້ອງເອີຍ. 7,101,000 ກີບເນາະ ຖືວ່າເຈັດ ຕີນະຕີຂອງຫັ້ນ ສາທຸ ສາທຸ ອະນຸໂມທາມິ ຂໍບຸນນຳນຳສູ່ ເປັນບຸນເປັນກຸສົນຂອງລູກຂອງຫຼານທຸກຜູ້ທຸກຄົນ ເຈັບຈະໄດ້ໄຂ້ຢ່າມີ ທຸກຄົນທີ່ໄດ້ບໍລິຈາກ ຂໍໃຫ້ໄດ້ຮັບບຸນກຸສົນນຳກັນທຸກທົ່ວໜ້າ ສາທຸ ຂອບຄຸນເບິດທຸກຄົນເດີ ກາເຍນະ ວາຈານະ ວະ ເຈຕະສະວາ ປູເຈຕຸ ກັມມັງ ປະກະຕັງ ມະຍາຍັງ ພຸດໂທ ປະຕິກະນັນຕຸ ຕະວາ ທຳເມຕຸ ກັມມັງ ປະກະຕັງ ມະຍາຍັງ ທຳໂມ ປະຕິກະນັນຕຸ ອັດຕະຍະຕັງ ຕະລັນຕະເລ ສັງວະລິຕຸ ເຈຕະສະວາ ສັງເຄຕຸ ກັມມັງ ມະຍາຍັງ ສັງ ປະຕິກະນັນຕຸ. ເຫັນໃຈຢູ່ພີ່ນ້ອງເນາະ ທາງນ້ອງເພິ່ນບໍ່ມີສາດ ບໍ່ໄດ້ເອົາສາດມາ ຖືວ່າວັດນີ້ກະເພິ່ນສ້າງໃໝ່ພີ່ນ້ອງເອີຍ ວັດນີ້ເພິ່ນສ້າງໃໝ່ ກະຍັງບໍ່ທັນໄດ້ ເອີ້ນວ່າຍັງບໍ່ທັນໄດ້ສຳເລັດ. ສັງເກດເບິ່ງຈາກຕົ້ນເສົານີ້ກະຍັງບໍ່ທັນໄດ້ແລ້ວນີ້ ຍັງບໍ່ທັນໄດ້ແລ້ວເລີຍນີ້. ເພິ່ນກໍບໍ່ມີງົບບໍ່ມີທຶນ. ຢ່ານ້ຳເດີ ເບິດທຸກຄົນເດີ. ນ້ອງບອງ. ໂອກາສະ ມະຍາ ກະຕັງ ປຸນຍັງ ໄມຫັງ ຕາ ລູກຫຼານເຮົາຢູ່ດີມີແຮງ ເຈັບບໍ່ໄດ້ໄຂ້ຢ່າມີ ເບິດທຸກຜູ້ທຸກຄົນ ຂໍໃຫ້ບຸນຄ້ຳນຳສູ່ ສິ່ງໃດປາດຖະໜາໃດກໍຂໍໃຫ້ໄດ້ສົມຄວາມປາດຖະໜາ ເຮັດຢູ່ໃນວັນນີ້ ຂໍໃຫ້ຄຸນສິນຄຸນທຳ ຄູບາອາຈານ ຄຸນພໍ່ຄຸນແມ່ ແລະ ຄຸນສິ່ງສັກສິດທັງຫຼາຍເຫຼົ່ານີ້ ພໍ່ບ້ານຈະເວົ້າແດ່. ໄປພີ່ນ້ອງເນາະ ກໍໃຫ້ທາງນ້ອງບອງເພິ່ນໄປຢາດນ້ຳພີ່ນ້ອງເອີຍ ນີ້. ອ້າວ ສະບາຍດີຕອນສວຍ ອັນນີ້ພໍ່ບ້ານຊິມາຈາກຈີໂຈຍຕໍ່ ພາຍຫຼັງທາງສາລະວັດເພິ່ນໄດ້ນຳພາການຕໍ່ຍອດ ເນາະ ອາດ ໄປເລີຍ ໄປເລີຍ. ຢູ່ໃສລະຫຼານ? ເອີຍ ໂອ້ຍ ສິ່ງສັກສິດທັງຫຼາຍທັງປວງເນາະ ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະສີລັດຕະນະໄຕ ໃຫ້ຄຸ້ມຄອງ ໄປໃສນະ? ລູກຫຼານເນາະ ກໍຂໍໃຫ້ບັນດາທ່ານ ແນວນີ້ດອກ ເນາະ. ແຕ່ວ່າພະນັກງານລັດຖະກອນ ພໍ່ຄ້າຄ້າຂາຍ ໃຫ້ກົມທຳມະດາກິກ ກໍຂໍໃຫ້ລາຄາດີໆ ປີນີ້ເນາະ ກາເຟ ຫຼືວ່າເຂົ້ານາ ກໍຂໍໃຫ້ມັນໄດ້ຫຼາຍ ກຸ້ມຢູ່ກຸ້ມກິນ ກິນບໍ່ບົກ ກິນບໍ່ລົງ ກິນບໍ່ລະວັດ ເພິ່ນວ່າເນາະ ໄດ້. ອາໂຫຼ. ເອົາ ກະຂໍສະບາຍດີອີກເທື່ອໜຶ່ງເນາະ ບັນດາທ່ານເຈົ້າສັດທາ ວ່າໄປເຮັດໄປວຽກທາງໃດເນາະ. ສະນັ້ນແຫຼະ ຢາກປະຊາສຳພັນເນາະ ເຖິງພີ່ໆນ້ອງໆເນາະ ຊາວບ້ານໃກ້ຊິດໃກ້ຄຽງຂອງເຮົາເນາະ. ສະນັ້ນແລງນີ້ຖືວ່າມີການໄຫຼເຮືອໄຟເນາະ ຫຼືວ່າຈູດເຮືອໄຟ ພ້ອມກັນນັ້ນເນາະ ທາງຄູບາອາຈານເພິ່ນຊິພາລອຍກະທົງເນາະ. ສະນັ້ນໃຫ້ພີ່ໆນ້ອງໆກະກຽມເນາະ ມື້ແລງນີ້ການໄຫຼເຮືອໄຟ ພ້ອມທັງລອຍກະທົງພ້ອມເນາະ. ສະນັ້ນແຫຼະໃຫ້ກະກຽມເດີ ພີ່ໆນ້ອງໆເນາະ ຊາວບ້ານໃກ້ຊິດໃກ້ຄຽງຂອງເຮົາທຸກຄົນເນາະ ຢາກໃຫ້ມາຮ່ວມອະນຸໂມທະນານຳກັນເນາະ ໃນມື້ແລງນີ້. ທູບ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະນ້ອງບອງເພິ່ນຢາດນ້ຳໃສ່ເນາະ ຕາມຄວາມເຊື່ອຂອງສາສະໜາພຸດນີ້ແຫຼະພີ່ນ້ອງເນາະ. ຢ່າງທີ່ບ່າວຕູນເວົ້າໄປວ່າ ທາງເຮົາກໍບໍ່ແມ່ນສາສະໜາພຸດ ແຕ່ເຮົາສາມາດເຂົ້າວັດເຂົ້າວາໄດ້ ເປັນການດີພີ່ນ້ອງເອີຍ. ພຸ້ນ ບ່າວວົງຢູ່ເບື້ອງພຸ້ນ. ແຮມ ແຮມ ອະທິຖານຊື່ໆ. ສະຫວັດດີເດີ ມາອັບເດດເບິ່ງນາງເອກ ນາງເອກໃສ່ບາດພີ່ນ້ອງເອີຍ. ເນາະ ໂອເຄ ອະທິຖານວ່າຈັ່ງໃດນີ້? ບໍ່ວ່າອະທິຖານໃນໃຈມັນກະ ບໍ່ວ່າອະທິຖານໃນໃຈ ແຕ່ວ່າອະທິຖານແນວໃດ? ອະທິຖານວ່າ ແບບທີ່ ຂໍໃຫ້ໂຊກໃຫ້ໝານແດ່ ຂໍໃຫ້ບໍ່ເຈັບບໍ່ປ່ວຍ ໂລກໄພທີ່ໄຂ້ເຈັບເຈີບັນຫານີ້ກໍຂໍໃຫ້ພົ້ນອອກ ແລ້ວກະຂໍໃຫ້ແບບປູ່ຍ່ານີ້ແຫຼະ ຢາດນ້ຳໃຫ້ ແລ້ວກໍຂໍໃຫ້ປູ່ຍ່າຈົ່ງໄປພົບໄປເກີດ ແລ້ວກໍມີແບບເຈົ້າກຳນາຍເວນນີ້ແຫຼະ ເຈົ້າແມ່ທໍລະນີ ອັນໃດທີ່ຕົກທຸກແລ້ວກໍຂໍໃຫ້ສຸກຈັ່ງຊີ້. ໂດຍ ພົ້ນຈາກທຸກ. ໂດຍ. ໂອເຄ ແຕ່ວ່າກໍສຳເລັດເສັດສິ້ນພີ່ນ້ອງເອີຍ. ໄປ ເມືອເລີຍບໍ່ນີ້? ເມືອເລີຍ. ກຽມເມືອແລ້ວນີ້. ຂໍໂທດຂໍອະໄພຫຼາຍໆເດີເນາະ ບ່າວຕູນກໍໄປນັ່ງເລີຍ. ໄປ ນີ້ພີ່ນ້ອງເນາະ. ຫຼັງຈາກໃສ່ຢາດໃສ່ນ້ຳຮຽບຮ້ອຍແລ້ວກະ ນີ້ ມາ ກະເອີ້ນວ່າພະໃຫຍ່ ນີ້ໃຫຍ່ພະນີ້. ພຸ້ນ ນ້ອງກະເດີຍເພິ່ນໄປຂໍພອນ ມາຂໍພອນກາບພະໃຫຍ່ເດີ. ໂດຍ ສະບາຍດີ. ໃສ່ໄດ້ໄໝ ນ້ອງບອງ ສົ່ງຄືນເລີຍ. ທຸບນັ້ນກ່ອນ. ເອົ້າ ແປັບໆ. ສະບາຍດີນະວ່າຕູນ ສະບາຍດີ ພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ບ້ານເຮົາຂໍສະບາຍດີ ສະຫວັດດີສູ່ຜູ້ສູ່ຄົນ. ມາພໍ້ກັນພີ່ນ້ອງເອີຍ ບໍ່ຄິດວ່າຊິໄດ້ມາພໍ້ກັນ ຄົນຫຼາຍເລີຍເນາະ. ນ້ອງກະເດີຍໄດ້ມາໃສ່ບາດຈັກເທື່ອລະ? ຫຼາຍເທື່ອແລ້ວ. ຫຼາຍບໍ່? ໂດຍ. ໂອ້ ແຕ່ລະເທື່ອໄດ້ມາໃສ່ບາດນີ້ ພາວະນາໄດ້ ຢາກໄດ້ຫຍັງ? ກໍຂໍໃຫ້ມີຄວາມສຸກ. ຂໍໃຫ້ມີຄວາມສຸກພໍເນາະ. ໂດຍ. ເອົາ ບັດນີ້ກໍຂໍໃຫ້ມີຄວາມສຸກທັງສອງເດີ. ໂດຍ. ໄດ້ໃສ່ບາດຢາດນ້ຳແລ້ວ ກໍຂໍໃຫ້ມີຄວາມສຸກທັງສອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ. ໃຫ້ລ່ຳໃຫ້ລວຍທັງສອງຄົນເລີຍ. ໂອເຄ ມາ ຊິຈັບພາບພີ່ນ້ອງເອີຍ ຈັບພາບສອງນ້ອງເພິ່ນ. ໂອເຄ ພໍ່ແມ່ພີ່ນ້ອງເນາະ ກໍມື້ນີ້ຖືວ່າບັນຍາກາດກໍດີຫຼາຍເນາະ. ດີຫຼາຍ. ກໍຖືວ່າບ່າວຕູນກັບບ່າວວົງນີ້ບໍ່ໄດ້ໃສ່ບາດຊ້ຳ ມົວແຕ່ຈັບພາບພີ່ນ້ອງເອີຍ ຈັບພາບບັນຍາກາດທັງໃນນອກ ແລ້ວກໍຈັບພາບທັງນ້ອງສອງຄົນນີ້ ກໍຫຼາຍຄົນພີ່ນ້ອງເນາະ. ທັງນ້ອງສອງຄົນຄືວ່າມາໃສ່ຫຼາຍເທື່ອແລ້ວ ເຊິ່ງສຳລັບບ່າວຕູນມາຄັ້ງແລກພີ່ນ້ອງ ມາສະເພາະແບບງານວັດຈັ່ງຊີ້ ແຕ່ວ່າມາແບບ ເອີ້ນວ່າມາບໍລິຈາກກັນຫຍັງຫຼາຍເທື່ອແລ້ວ ແຕ່ວ່າບໍ່ໄດ້ອັດຄລິບອັດຫຍັງດອກພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນຄລິບຕໍ່ໄປ. ຄລິບນີ້ບ່າວຕູນ ແລ້ວກໍທີມງານ ຂໍກ່າວຄຳວ່າ ສະບາຍດີເດີ ໄປແລ້ວ.